ຖ່າຍຮູບວຽກ. ສະບາຍດີເນາະ ມື້ນີ້ນີ້ໄດ້ສັ່ງເຄື່ອງຕູ້ຈອດ ຫຼືວ່າຕູ້ເຊື່ອມ ຍີ່ຫໍ້ອັນນ່າ ໂໝດຂອງໂກເດັ່ນເນາະ ໂກເດັ່ນ. ບາດນີ້ແມ່ນ A55 500 ຍັງບໍ່ຮູ້ແຫຼະ. ອັນນີ້ເຮົາຈະມາແກະມາສັ່ງເພື່ອເປັນຫຼັກສັກຂີພະຍານ ເປັນຫຼັກຖານເນາະ. ຖ້າວ່າມັນເປັນການດີກໍດີ ຖ້າວ່າມັນ ຢ້ານມັນຈະຖືກຫຼອກເນາະ. ແລ້ວຄັນມັນແມ່ນແທ້ກໍຊິເອົາຕາມແທ້. ເບິ່ງອັນນີ້ກ່ອນ ກ່ອນຊິຈີກເນາະ ບໍ່ມີຫຍັງເນາະ ຍັງຄືເກົ່າເນາະ. ອັນນີ້ຝາກມາແຕ່ບໍລິສັດ ເບິ່ງຕົວຈິງເດີ ອັນນີ້ເດີ ຊື່ຂ້າພະເຈົ້າ ແລະ ບໍລິສັດອະນຸສິດ ເຂົາຝາກມາແຕ່ວຽງເນາະ. ເຮົາຊິມາເບິ່ງຕົວຈິງເນາະ ເຮົາຊິແກະມາເບິ່ງຂ້າງໃນກ່ອນ ແລ້ວເຮົາຊິທຳເຄື່ອງໝາຍ ເພາະວ່າເຮົາເຄີຍສັ່ງມາແລ້ວ ແຕ່ວ່າມານີ້ເຮົາໃຊ້ແລ້ວຢູ່ໂຈນຫຼັກໆ. ດຽວນີ້ເຮົາສັ່ງມາແລ້ວ ເຮົາຊິໝາຍເນາະ ເປັນສັນຍະລັກເນາະ. ດຽວນີ້ເຮົາຊິຕັດແລ້ວເດີ ເລີ່ມຕັດແລ້ວ. ນີ້ເຮົາຊິມາປາດ ປາດອັນນີ້ເນາະ ປາດອັນນີ້ກ່ອນ. ເຮົາຊິມາທຳການແກະເນີ ຖ້າວ່າເຄື່ອງຢູ່ທາງໃນເນາະ ມັນແມ່ນຕາມທີ່ເຮົາຝາກບໍ່ເນາະ ເຮົາຊິໄດ້ປາດແທ້ໆເດ້ມື້ນີ້ນະ. ເມື່ອກີ້ເຮົາໄດ້ເບິ່ງແລ້ວວິດີໂອ ເຮົາເຊັກເບິ່ງຄວາມເປັນລະອຽດຮຽບຮ້ອຍເນາະ ວ່າມັນແມ່ນຕາມຍີ່ຫໍ້ແທ້. ເບິ່ງເດ້ ມັນຊິແມ່ນບໍ່ແມ່ນ. ອັນນີ້ເນາະ ຍີ່ຫໍ້ຂອງໂກເດັ່ນເນາະ ຕູ້ເຊື່ອມສອງລະບົບເນາະ ສອງລະບົບ. ແພັກມາໃສ່ເກຍຈັກ ເບິ່ງວ່າມັນຊິມີຕາມນັ້ນແທ້ບໍ່. ຊິມາເບິ່ງຕົວຈິງເນາະ ໂອ້ ເນາະ ເຮົາຊິມາເບິ່ງວ່າຂອງແຖມມັນຊິມີຫຍັງ. ເຮົາຊິປ່ອຍຢູ່ຕາມດິນ ມັນມືດ ມັນແມັດມີສາມອັນແຫຼະ ຕົວນີ້ນະ ມີສາມອັນ. ເຮົາຊື້ສອງເປັນສີ່ ເຮົາຊື້ສອງ ເຮົາສັ່ງເຄື່ອງມາຈາກເຄື່ອງນີ້ມີສອງອັນເນາະ ເປັນສີ່ອັນເນາະ. ອັນນີ້ເປັນສາຍເຊື່ອມຂອງລວດເນາະ ເຊື່ອມຂອງລະບົບຂອງແກັສເນາະ ຂອງແກັສ. ເຮົາຈະໃສ່ລະບົບແກັສ ອັນນ່າ ໃສ່ລວດເຊື່ອມ. ອັນນີ້ເຮົາຍັງບໍ່ເຄີຍໄດ້ໃສ່ເທື່ອ ແຕ່ມື້ນີ້ຊິມາຣີວິວ ແລ້ວກໍຈະໃສ່ຕາມນີ້. ວິທີເຊື່ອມນັ້ນໜ້າຈະເປັນອັນນີ້ເນາະ ເຮົາຈະເຊື່ອມຊິເຕັກໆໆ ອັນນີ້ເປັນສາຍເຊື່ອມ. ເຂົາເອີ້ນວ່າ ເຂົາໄດ້ຍິນກໍວ່າແມ່ນມັນແຖມມາອັນໜຶ່ງ ເພື່ອບໍ່ມີອັນແຖມເນາະ ທີ່ຈິງມັນອາດຈະແຖມມາອັນໜຶ່ງ. ອັນນີ້ເປັນສາຍລວດເຊື່ອມ ລວດເຊື່ອມສະແດງວ່າເຄື່ອງຄົບເນາະ ຄົບ. ແຕ່ໄດ້ເຫັນວ່າເຂົາເຈົ້າວ່າ ບອກວ່າມັນມີຂອງແຖມ ໂປຣໂມຊັນຂອງແຖມ ແຕ່ດຽວນີ້ຄືບໍ່ເຫັນວ່າມີໂປຣໂມຊັນຂອງແຖມ. ຊິມາເບິ່ງວ່າມັນຍີ່ຫໍ້ຂອງໂກເດັ່ນເນາະ ອັນນີ້ໂກເດັ່ນແທ້ໆ ຕາມທີ່ເຂົາໂຄສະນາແທ້ໆ ແມ່ນບໍ່? ມັນກໍເຂົາໃສ່ ເຂົາເປີດຕົວນີ້ຂຶ້ນ ອັນນີ້ເນາະ. ອ້າວ ເພື່ອບໍ່ມີຂອງແຖມ ເຮົາເຫັນເຂົາໂຄສະນາ ເຂົາວ່າມີຂອງແຖມ ອັນນີ້ຄືວ່າບໍ່ເຫັນມີຂອງແຖມເນາະ ສະແດງວ່າເຂົາບໍ່ແຖມໃຫ້ເຮົາເລີຍເນາະ. ເຂົາວ່າເຂົາມີຂອງແຖມໃຫ້ ແຕ່ດຽວນີ້ຄືບໍ່ມີຂອງແຖມ. ໄດ້ຍິນເຂົາເຈົ້າວ່າມີຊ່ວງໂປຣໂມຊັນ ມີຂອງແຖມ ແຕ່ອັນນີ້ບໍ່ມີແຖມໃຫ້ເລີຍເນາະ. ຍີ່ຫໍ້ຂອງໂກເດັ່ນເນາະ ເຮົາສັ່ງມາຊຸດກ່ອນນີ້ມາເຂົາລັກເນາະ. ດຽວນີ້ນີ້ເຮົາຊິເຮັດສັນຍະລັກໂຕໃດໂຕໜຶ່ງມາໄວ້ຕາມນີ້ເນາະ. ເຮົາຊິຂີດ ຫຼືເຮົາຊິປາດ ຫຼືວ່າເຮົາຊິເຮັດອັນໃດອັນໜຶ່ງໄປໄວ້ຕາມນີ້. ເບິ່ງຕາມນີ້ຄືຊິບໍ່ທົນທານປານໃດ. ດຽວເຮົາຊິທຳເຄື່ອງສັນຍະລັກ ເຮົາຊິໝາຍວ່າເຮົາຊິຂີດ ວ່າເຮົາຊິປາດ ຊິຂູດວ່າບ່ອນໃດບ່ອນໜຶ່ງກ່ອນ ກ່ອນອື່ນໝົດເນາະ. ເຮົາຊິໝາຍບ່ອນໃດວະ? ເອົາບິກຟົດ ເອົາບິກຟົດ ເອົາບິກຟົດໝາຍ. ຂູດໆ ອັນນີ້ເຮົາຊິເຮັດເປັນສັນຍະລັກເນາະ ໄມ້ກາງແຂນກໍໄດ້. ຂູດອັນນີ້ກໍໄດ້ ເຮົາຊິຂີດໝາຍອັນນີ້ກໍໄດ້ ເປັນເຄື່ອງຂອງເຮົາ. ເຮົາຊິຂີດເປັນໄມ້ກາງແຂນກໍໄດ້ ຫຼືເຮົາຊິຂີດໝາຍບ່ອນໃດບ່ອນໜຶ່ງກໍໄດ້. ນີ້ ໂອ້ ອັນນີ້ມັນໄດ້ເນາະ. ເຮົາຊິຂີດໝາຍ ເພື່ອວ່າມື້ໃດມື້ໜຶ່ງ ຖ້າມີໂຈນຄົນບໍ່ດີມາຂີ້ລັກກັດແງະ ເຮົາຊິໄປຈັບໄດ້ນະ. ເຮົາຊິຂີດໝາຍເປັນບິກຟົດບັດນີ້. ຂີດບັດນີ້ ຂີດບັດນີ້ເປັນໄມ້ກາງແຂນເອົາ ຫຼືເຫຼັກບວກ ເພື່ອເປັນສັນຍະລັກໄວ້ ຫ້າມ ເປັນອັນນີ້ໄວ້. ເຮົາຊິຂີດ ໝາຍອັນໃດໜຶ່ງກໍໄດ້. ເຮົາຈະຂຽນເປັນພາສາຈີນ ວໍອາຍນີກໍໄດ້ເນາະ. ເຮີ້ຍ ວ່າຖືກບໍ່ຖືກບໍ່ຮູ້ແຫຼະ. ແມ່ນຍັງບໍ່ຮູ້ແຫຼະ. ຂຽນໄວ້ອັນນີ້ ນີ້ເພື່ອເປັນສັນຍະລັກຫຼັກຖານ. ໂຕກ່ອນແນ່ໆ ໂຕເຮົາສັ່ງມາຊຸດກ່ອນນີ້ເຂົາລັກເນາະ ເຂົາລັກແຕ່ເຮົາຍັງຈື່ຢູ່ ແຕ່ວ່າມັນໄປບ້ຽວບ່ອນນີ້. ແຕ່ດຽວນີ້ນະ ເຮົາໄປຈັບໄດ້ ເຮົາຍັງເອົາໄດ້ ເພາະວ່າມັນບ້ຽວບ່ອນນີ້ເນາະ ມັນໄປຕຳ ມັນບ້ຽວບ່ອນນີ້ອັນໜຶ່ງ. ໂຕນັ້ນເປັນສີຟ້າຂອງອັນນ່າ BKK ເນາະ ແຕ່ວ່າມັນໄປຕຳບ່ອນນີ້ ມັນບ້ຽວບ່ອນນີ້ ຈະເປັນສີຟ້າ. ອັນນີ້ເຮົາມາສັ່ງອີກ ບໍ່ຍອມ. ອັນນີ້ເປັນຕູ້ເຊື່ອມສອງລະບົບ. ດຽວນີ້ເຮົາຊິຈື່ມັນໄວ້ວ່າຄົນໃດທີ່ມັນເຮັດເສັ້ນ ກ້າລັກກໍຫົວດຽວ. ຖືວ່າຜ່ານເນາະ ແຕ່ວ່າເສຍດາຍບໍ່ມີຂອງແຖມເນາະ. ທີ່ຈິງເຂົາວ່າເຂົາແຖມອັນນີ້ອັນໜຶ່ງມາໃຫ້ ແຕ່ວ່າດຽວນີ້ນີ້ເຂົາບໍ່ມີແຖມໃຫ້ເນາະ ເຂົາຕົວະເອົາເນາະ. ໂອເຄ ຈົບສຳລັບການວິດີໂອ.